ມີຫຼາຍໆຄົນກໍອາດຈະສົງໄສເນາະວ່າຫຼຽນ PRC ຂຸດໄດ້ມາແລ້ວ ເຮົາຈະສາມາດເອົາໄປຂາຍໄດ້ຫຼືບໍ່ເນາະ. ໂອເຄ ດຽວຄລິບນີ້ຂ້ອຍຈະລອງມາຂາຍເບິ່ງວ່າເຮົາຈະສາມາດຂາຍໄດ້ຫຼືບໍ່ເນາະທຸກຄົນເນາະ. ມາເບິ່ງກັນເລີຍ. ກ່ອນອື່ນໃຫ້ເຮົາພິມຄົ້ນຫາເນາະວ່າ ນີ້ ພິມຕາມນີ້ເລີຍທຸກຄົນ PAN ເນາະ. ແລ້ວກໍຄລິກເຂົ້າໄປເນາະທຸກຄົນເນາະ, ຄລິກເຂົ້າມາ. ໂອເຄ ມາຮອດໃນໜ້າຂັ້ນຕອນນີ້ເນາະທຸກຄົນເນາະ, ໃຫ້ທຸກຄົນເຊື່ອມຕໍ່ກະເປົາເລີຍ. ໃຫ້ທຸກຄົນເລືອກເນາະວ່າທຸກຄົນໄດ້ຕິດຕັ້ງກະເປົາຕົວໃດ. ສຳລັບຂອງຂ້ອຍແມ່ນຂ້ອຍໄດ້ຕິດຕັ້ງກະເປົາ MetaMask ເດີ, ຂ້ອຍຈະເຊື່ອມຕໍ່ກະເປົາ MetaMask. ຄົນໃດທີ່ວ່າຕິດຕັ້ງຕາມກະເປົາ Trust Wallet ກະເຊື່ອມຕໍ່ກະເປົາ Trust Wallet ນະທຸກຄົນເນາະ. ຄລິກເຂົ້າມາ ແລ້ວກະມັນຈະເຂົ້າມາສູ່ໜ້າຕ່າງປະມານນີ້ເດີ. ໃຫ້ທຸກຄົນຄລິກເຊື່ອມຕໍ່ກະເປົາທີ່ວ່າທຸກຄົນເຊື່ອມຕໍ່ເນາະ. ສຳລັບຂອງຂ້ອຍແມ່ນຈະເຊື່ອມຕໍ່ກັບຕົວນີ້ ກະຈະເຊື່ອມຕໍ່ກະເປົາຕົວນີ້. ແລ້ວກະຕົວນີ້ມັນຈະໃຫ້ໃສ່ເປັນລະຫັດໜ້າຈໍ ຫຼືວ່າລາຍນິ້ວມືກໍໄດ້ເນາະທຸກຄົນເນາະ. ແລ້ວກະອັນນີ້ແມ່ນຈະໃສ່ເປັນລະຫັດເຂົ້າສູ່ລະບົບເດີທຸກຄົນເດີ, ລະຫັດເຂົ້າສູ່ລະບົບເນາະ, ເຮົາກໍກອກໃສ່ ຫຼືວ່າຈະໃສ່ເປັນລາຍນິ້ວມືກໍໄດ້ເນາະທຸກຄົນເນາະ. ກົດຕໍ່ໄປເລີຍ. ໂອເຄ ລໍຖ້າແປັບໜຶ່ງເນາະທຸກຄົນ. ໂອເຄ ເຂົ້າມາສູ່ໜ້າຕ່າງປະມານນີ້. ໂອເຄ ມີແຕ່ລໍຖ້ານະທຸກຄົນເນາະ, ເພາະວ່າເນັດມັນຢາກຈະຊ້າໜ້ອຍໜຶ່ງເນາະທຸກຄົນເນາະ, ເຮົາມີແຕ່ລໍຖ້າແປັບໜຶ່ງ. ໂອເຄ ມາສູ່ໜ້າຕ່າງປະມານນີ້ ໃຫ້ເຮົາຄລິກເຂົ້າມາ ຕົວນີ້ ພິມຄົ້ນຫາວ່າ PRC ເນາະທຸກຄົນເນາະ, ເພາະວ່າເຮົາຈະເອົາຫຼຽນ PRC ມາຂາຍເບິ່ງວ່າຈະຂາຍໄດ້ຫຼືບໍ່ເນາະທຸກຄົນເນາະ. ຄລິກເຂົ້າໄປ PRC ຂອງຂ້ອຍຈະມີຢູ່ປະມານ 500,000 ປາຍເດີ. ດຽວຂ້ອຍຈະຂາຍໜ້ອຍໜຶ່ງ, ຈະລອງຂາຍເບິ່ງວ່າໄດ້ຫຼືບໍ່ເນາະ. ຂ້ອຍຈະເລືອກຂາຍເປັນ USDT ເດີ. ໂອເຄ ໃຫ້ເຮົາຄລິກຈຳນວນທີ່ເຮົາຈະຂາຍເນາະ ວ່າເຮົາຢາກຈະຂາຍເທົ່າໃດ. ດຽວຈະຂາຍປະມານ 20,000 ເອົາເດີທຸກຄົນເດີ. ດຽວຈະຂາຍປະມານຈັກ 20,000 ເນາະ, ເພາະວ່າບໍ່ຢາກຈະຂາຍຫຼາຍເນາະ, ຍັງເສຍດາຍຢູ່ ເພາະວ່າມັນບໍ່ທັນເປີດໃຫ້ຊື້ເດ້, ມັນຍັງເປີດໃຫ້ຂຸດເນາະທຸກຄົນເນາະ, ປະມານ 20,000. ໂອ້ 200,000 ບໍ່ຂາຍເນາະທຸກຄົນເນາະ, ຂາຍປະມານ 20,000 ດຽວລົບອອກ. ໂອເຄທຸກຄົນ ຄລິກເຂົ້າມາ ແລ້ວມັນຈະຂຶ້ນມາເລີຍວ່າມັນຈະໄດ້ຈຳນວນເປັນຫຼຽນ USDT ເທົ່າໃດເນາະທຸກຄົນເນາະ. ມັນຈະໄດ້ຢູ່ປະມານ 20 ຫຼຽນເນາະ ສຳລັບ 20,000 ດຽວນີ້ເນາະທຸກຄົນເນາະ. ໃຫ້ທຸກຄົນຄລິກຕໍ່ໄປ 20,000 ຈະໄດ້ຢູ່ປະມານ 20 ຫຼຽນ 20 ດອນລານີ້ແຫຼະ. ໂອເຄທຸກຄົນ ມາສູ່ໜ້າຕ່າງປະມານນີ້ ຄລິກຕໍ່ໄປ. ມາເບິ່ງກັນວ່າເຮົາຈະຂາຍໄດ້ຫຼືບໍ່ເນາະທຸກຄົນເນາະ. ຂ້ອຍເຊື່ອວ່າຫຼາຍໆຄົນກໍໜ້າຈະສົງໄສເນາະ. ໂອເຄ ລໍຖ້າແປັບໜຶ່ງ ອ່ານຂໍ້ມູນເນາະທຸກຄົນເນາະ. ໂອເຄ ຄລິກຕໍ່ໄປ. ລໍຖ້າເດີທຸກຄົນເດີ, ຄ່ອຍໆເປັນຄ່ອຍໄປເນາະ, ຫຼິ້ນກັບເງິນເນາະ. ເນັດຊ້າກະຊ້າຕາມມັນຫັ້ນແຫຼະ. ມີແຕ່ລໍຖ້າເນາະທຸກຄົນເນາະ, ບໍ່ຕ້ອງໃຈຮ້ອນເນາະ, ໃຈເຢັນໆ. ໂອເຄ ໂອເຄ ມາ ໄປຂັ້ນຕອນຕໍ່ໄປເນາະທຸກຄົນເນາະ. ຂັ້ນຕອນຕໍ່ໄປ ມາເບິ່ງກັນວ່າຈະຂາຍໄດ້ຫຼືບໍ່. ໂອເຄທຸກຄົນ ເນັດຊ້າເດີ, ລໍຖ້າແປັບໜຶ່ງເດີ. ຄລິກຕໍ່ໄປ. ໂອເຄ ດຽວມັນຈະເດ້ງຂຶ້ນມາເອງເນາະທຸກຄົນເນາະ, ລໍຖ້າແປັບໜຶ່ງ. ໂອເຄ ໂອເຄ ຖືວ່າເຮົາໄດ້ໂອນເງິນ ຫຼືວ່າເອີ້ນວ່າຂາຍສຳເລັດເນາະທຸກຄົນເນາະ, ຫຼືວ່າແລກປ່ຽນເນາະ, ແລກປ່ຽນເປັນ USDT ເນາະທຸກຄົນເນາະ. ຖືວ່າສຳເລັດເສັດສິ້ນເນາະທຸກຄົນເນາະ. ຄລິກຕໍ່ໄປ. ໂອເຄ ເຮົາໄດ້ຂາຍເປັນທີ່ສຳເລັດຮຽບຮ້ອຍທຸກຄົນ. ໄດ້ເນາະທຸກຄົນເນາະ, ໄດ້ເນາະ, ຂາຍໄດ້ເນາະ ຫຼຽນ PRC. ດຽວນີ້ເນາະທຸກຄົນເນາະ, ລາຄາຫຼຽນ PRC ມັນຍັງຕ່ຳຢູ່ເດີທຸກຄົນເດີ. ລໍຖ້າແປັບໜຶ່ງເນາະ, ດຽວຈະຣີເບິ່ງກະເປົາ. ຂ້ອຍເອົາເຂົ້າກະເປົາຕົວນີ້ເນາະ, ເບິ່ງວ່າມັນຈະຂຶ້ນມາເທົ່າໃດ. ໂອເຄ ຂຶ້ນເຂົ້າແລ້ວເນາະທຸກຄົນເນາະ, ເຂົ້າມາແລ້ວເນາະທຸກຄົນເນາະ. ນີ້ເຂົ້າມາລະ. ຂ້ອຍຂາຍໄດ້ຢູ່ປະມານ 21 ຫຼຽນ 20 ຫຼຽນນະທຸກຄົນເນາະ, ແຕ່ວ່າມັນຈະມີອັນເປັນ BNB ມັນກໍເລີຍກາຍເປັນ 21 ນະທຸກຄົນເນາະ. ໂຕ BNB ເຮົາຕ້ອງມີເດີທຸກຄົນເດີ, ເພາະວ່າໂຕນີ້ສຳຄັນເນາະ BNB ເນາະ, ມັນຈະເອົາໄວ້ເປັນຄ່າທຳນຽມ, ເອີ້ນງ່າຍວ່າເປັນຄ່າເກັບນະທຸກຄົນເນາະ, ເຮົາຕ້ອງມີໂຕນີ້. ສຳລັບວິທີການຂາຍກະຈະມີປະມານນີ້ເດີທຸກຄົນເດີ. ສຳລັບຄົນໃດທີ່ວ່າຍັງບໍ່ທັນເຂົ້າໃຈເນາະ, ສາມາດທັກຫາຂ້ອຍໄດ້. ຊ່ອງທາງຕິດຕໍ່ແມ່ນທັກມາທາງຄອມເມັນເລີຍທຸກຄົນ, ຄລິກເຂົ້າໄປໜ້າໂປຣໄຟລ໌ ແລ້ວກໍທັກເຂົ້າມາກໍໄດ້. ດຽວຂ້ອຍຈະຝາກຊ່ອງທາງຕິດຕໍ່ໄວ້ໃຫ້ນະທຸກຄົນເນາະ, ມີກຸ່ມໃຫ້ເຂົ້າຟຣີເນາະທຸກຄົນເນາະ. ສຳລັບຄລິບນີ້ກໍຈະມີປະມານນີ້ແຫຼະທຸກຄົນ, ບາຍບາຍເນາະ.